ດີຢູ່ທົ່ງໄຮ່ທົ່ງນາ ຢູ່ ຢູ່ກັບນ້ອງສາຍຟ້າ. ນະ ສາຍຟ້າ. ຕອນເຊົ້າຕື່ນຈັກໂມງຕະເກົ່າ? ເຮົາກໍຕື່ນເຊົ້ານີ້ເຕີບ. ຈັກໂມງ? ມີໂມງຢູ່ແລ້ວຫວາ? ດຽວນີ້ຕື່ນຈັກໂມງຕະເກົ່າ? ມື້ເອົາ ເຮົາຕື່ນ 5-6 ໂມງນີ້. ແຕ່ມືດຊຸ່ມເລີຍ. ພັນໆຄອມເມັນເນາະ ສົ່ງມາ ຖາມວ່ານ້ອງສາຍຟ້ານີ້ ພໍ່ແມ່ນ້ອງສາຍຟ້າໄປໃສ? ບອກເພິ່ນເບິ່ງດູຫາ. ໄປໄທແລ້ວ. ແມ່ເຈົ້າໄປໃສ? ໄປໄທ. ໄປເຮັດຫຍັງຢູ່ໄທ? ລາວໄປວັດ ລາວໄປຫາຂາຍດອກໄມ້. ໄປເຮັດງານຂາຍດອກໄມ້. ໂດຍ. ຕະກີ້ຄືວ່າໄປເຮັດງານວິກ ບໍ່ແມ່ນບໍ່? ຢ່າແລ້ວ. ໄປຂາຍດອກໄມ້ຢູ່ໃສ? ຢູ່ໂຄລາດ. ຂາຍດອກໄມ້ຕາມສີ່ແຍກໄຟແດງ ບໍ່ຈັກບໍ່? ລາວຂາຍຕາມວັດ. ຂາຍຕາມວັດ. ພໍ່ຫັ້ນນະ ລາວໄປອອກເຮືອ. ພໍ່ເຈົ້າລົງທະເລ? ໂດຍ. ເອົ້າ ຢູ່ຈັງຫວັດຫຍັງດຽວນີ້? ໂຄລາດ. ໂຄລາດ ໂຄລາດມີທະເລບໍ່ຮື? ບໍ່ແມ່ນນະ ລະຍອງ. ລະຍອງ ໂອ້. ກໍໃກ້ໆ. ອ່ະ ຕະກີ້ນັ້ນລາວຢູ່ໂຄລາດເນາະ ລາວວ່ານາຍຕະກີ້ເນາະ. ພໍ່ກັບແມ່ເຈົ້າເລີກກັນ ແຍກກັນ. ແລ້ວພໍ່ມີເມຍໃໝ່ແລ້ວບໍ່ຕອນນີ້? ຍັງ. ຍັງຢູ່. ໂດຍ. ແລະລູກລາວນັ້ນມີບໍ່? ອ້າຍນ້ອງເຈົ້າຢູ່ນຳລາວບໍ່ມີ? ໄປພີ່ນ້ອງໄປ ຫຼັງຈາກກິນເຂົ້າກິນນ້ຳແລ້ວ ບາດນີ້ ວາລີກໍຊິມາເຮືອນນ້ອງໆເພິ່ນກ່ອນ. ໄປ ດຽວໃຫ້ນ້ອງໆເພິ່ນພາກັນທຳຄວາມສະອາດໜ້າບ້ານນີ້ພີ້ ຫາມນີ້ ຖົງເຂົ້າຕົ້ມຂະໜົມນີ້ ເກັບໄປຈູດ ບໍ່ແມ່ນດັບແລ້ວບໍ່ຫາ? ໂຄມນີ້ກໍໄດ້ ຈະໄປອາບນ້ຳນອນໂລດແຫຼະ ຫາອາບແລ້ວບໍ່ນ້ຳ? ອາບໂລດແຫຼະໄປ ບຸນທະວີອາບນ້ຳແລ້ວກໍໄດ້. ໃຫ້ນ້ອງເກັບ ຈັກໜ່ອຍກໍເມືອແລ້ວ. ເກັບຈູດຂີ້ເຫຍື້ອໃຫ້ມັນສະອາດສະອ້ານເດີ. ນີ້ແມ່ນຫຍັງໂຕນີ້? ໃສ່ປີ້ງໄກ່ກິນນີ້ ເຈົ້າເທແລ້ວບໍ່ຫາ? ປີ້ງໄກ່ເຈົ້າກິນນີ້ ນ້ຳໄມ້ປີ້ງໄກ່ນະ. ຍັງ. ເອົາມາຈູດແມ ໝົດຂຶ້ນມາແລ້ວຫາ. ເບ້ຍໝາກຖົ່ວເພິ່ນນີ້ກະ ດີເດີພີ່ນ້ອງເອີຍ. ເບ້ຍໝາກຖົ່ວນ້ອງນິວນີ້ ບໍ່ໄດ້ຫາຄ້າງມາປັກໄປເລີຍ ໄດ້ກິນເນາະ ນີ້ດີລໍໄດ້ນີ້ພີ່ນ້ອງ ບໍ່ແມ່ນເຮັດຫຼິ້ນໆເດ້ນີ້ ມັນກໍເປັນພຸ່ມເປັນພຸ່ມຢູ່. ບັນຍາກາດຍາມຄ່ຳຄືນຢູ່ທົ່ງໄຮ່ທົ່ງນາຄືເກົ່າເດີພີ່ນ້ອງເດີ ຢູ່ກັບນ້ອງສາຍຟ້າຄົນເກັ່ງເຮົາ. ຫຼັງກິນເຂົ້າກິນນ້ຳແລ້ວກໍໃຫ້ນ້ອງເພິ່ນທຳຄວາມສະອາດຢູ່ນີ້ແຫຼະ ຮິມປ່າຮິມດອນ. ເຜົາເກັບກວາດມົດແມງກໍຊິບໍ່ໄດ້ຫຼາຍ. ຄວັນກຸມຄຸບ ບໍ່ເຫັນຊົນໜ້າເຈົ້າບາດນີ້ ເອົາລົງຕ່ຳໆເລີຍຫາ. ເບິ່ງຫາ ເບິ່ງຫາໜ້າມາເບິ່ງດູ ຕາຕີຢາກຫຼໍ່ຢູ່. ພີ່ນ້ອງມາ ທັກທາຍສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີຢູ່ທົ່ງໄຮ່ທົ່ງນາ ຢູ່ ຢູ່ກັບນ້ອງສາຍຟ້າເຮົາຄືເກົ່າ ພີ່ນ້ອງເອີຍ ພາກັນມາທຳຄວາມສະອາດເນາະ ຢູ່ນີ້ແຫຼະ ຄ່ອຍໆ ຄວາມສະອາດ ໃສ່ເກັບໃສ່ຖົງໝີ່ຖົງອີ່ຫຍັງນີ້ ເຜົາຖິ້ມ. ໂອ້ ອະນາໄມ. ຮະ? ບໍ່? ເກັບກວາດ ເກັບກວາດ ປັດຖູ ປັດຖູ. ເລີ່ມແຫ້ງແລ້ວເນາະ ຫຳເນາະ. ມັນກໍບໍ່ນີ້ປານໃດລະບາດນີ້ ໝອດໄວແຮງ. ມັນກໍເຮັດໃຫ້ມີອັນນີ້ແດ່ ຄືຄົນຄືຫຍັງຢູ່ແດ່ ຢູ່ໄປເນາະ. ໂອ້ ລົດກໍໄດ້ ມ່ວນ. ສະບາຍດີດູຫຳ. ສະບາຍດີ ສະບາຍດີເດີພີ່ນ້ອງເດີ. ສະບາຍດີກັນຢູ່ເຮືອນບັກຫຳຄືເກົ່າ. ເບິ່ງກ່ອນ ໃຫ້ເບິ່ງກ່ອນ ຫາໝ່ອງໄປ ກ່ອນ ນັ່ງລົງ ນັ່ງລົງ ອາຈານ. ເກັບຂີ້ເຫຍື້ອອີກບໍ່? ມັນບໍ່ເບິດບໍ່? ຄ່ອຍເດີ. ບໍ່ ມັນຊິບໍ່ຖືກໂທລະສັບອ້າຍບໍ່ຕົວນັ້ນ? ຮະ? ບໍ່ຖືກຕິ ແຮງເກີນ. ໂອ້ ມັນລວບແປ ລວບກ້ອງຫະ. ແລ້ວສາຍຟ້າ. ໂອ້ຍ ອັນເດີ ລຽບຮ້ອຍບາດນີ້. ແຮງໂພດ. ໂອ້ຍ ຊິໄປໃສ ໃຫ້ອ້າຍເພິ່ນໄປອາບນ້ຳວ່າຊັ້ນ ໄປ. ຍັງຫຼິ້ນຢູ່. ຈັກໜ້ອຍຈັ່ງໄປ ຢຽດແຂ້ງຢຽດແອວກ່ອນ. ບໍ່ ແຮມ ແຮມ ແຮມ. ເຈົ້າໃສ່ມັນໃຫຍ່ໂພດ. ໂອ້ ເຂົ້າສູ່ໜ້າໜາວແລ້ວພີ່ນ້ອງ. ຈະຖາມແປັບໜຶ່ງເດີ. ໄປເອົາຫຍັງເລີຍ? ເອົາ ຫາແນວມາອ້ອຍໃຫ້ມັນນົກ. ໄມ້ນຳຄໍເດີ. ເກັບມາໃສ່ ຢ່າໂຕລຸກຫຼາຍ. ໄປ ທັກທາຍສະບາຍດີເດີພີ່ນ້ອງ ຢູ່ທົ່ງໄຮ່ທົ່ງນາ. ພານ້ອງສາຍຟ້າເພິ່ນມາເກັບທຳຄວາມສະອາດພີ່ນ້ອງເອີຍ. ອະນາໄມເນາະ ອະນາໄມທີ່ຢູ່ທີ່ພັກອາໄສ ເພາະວ່າອີກມື້ ບໍ່ແມ່ນມື້ອື່ນກໍໜ້າຈະເປັນມື້ຮືມາ ດຽວທາງທີມຊ່າງເພິ່ນກໍຊິໄດ້ມາດຳເນີນການເຮັດເຮືອນນ້ອງເພິ່ນແລ້ວ ໃຫ້ມັນສະອາດສະອາດເນາະພີ່ນ້ອງເນາະ. ຕຽມທີ່ພັກອາໄສແລ້ວ ນີ້ໃຫ້ເພິ່ນຢູ່ ຄົນນັ້ນກໍບໍ່ອື່ນບໍ່ລີ ຈະໄປທາງນີ້ແຫຼະລູກ ມາທາງນີ້. ຖົງມາແຕ່ໃສ? ຖົງຫຍັງອັນນີ້? ຖົງຢາງ ຖົງຢາງພຸຍ. ໂອ້ຍ ມັນມຸດຕົວນີ້ ນີ້ເດ້. ຍັງບໍ່ຢາກຂາດ ມັນເປັນມົດ. ຮະ? ປະກ່ອນ ປະລົງກ່ອນ ປະລົງຊິກັນກໍໄດ້. ໂອ້ ນົກແຮງເລີຍ. ນັ່ງລົງມານີ້ ໄດ້ແລ້ວເຈົ້າ. ເອົາລົດໂຄມນະ ບໍ່ໄດ້ໄປສາກມັນບໍ່ອັນນີ້? ປານບໍ່ວ່າແລ້ວ ມັນຊິໃຊ້ໄດ້ ມີແຕ່ໃຊ້ຢ່າງດຽວ ກໍຍັງຮຸ່ງເສີຍເນາະ ປຸກ. ໄຄຢູ່. ອູ້ ນັ່ງລົງ. ໂອ້ໂຫ ກຳລັງເລີ່ມໜາວ ກຳລັງເຂົ້າສູ່ໜ້າໜາວລະ. ຟັງເດີ ອ້າຍຊິເວົ້າເດີ. ອັນນ່າ ຊ່າງເພິ່ນຊິມາເຮັດວຽກນຳເຈົ້າ ບໍ່ແມ່ນມື້ອື່ນກໍມື້ຮືນີ້ແຫຼະເດີ. ໂດຍ. ໜຶ້ງເຂົ້າສູ່ເພິ່ນກິນໄດ້ຢູ່ແຕ່ວ່າ? ໄດ້. ໄດ້ເນາະ. ໂດຍ. ໝົດບໍ່ຄົບອັນນີ້ຄິວເຈົ້ານີ້? ໂດຍ. ແມ່ນອັນທີ່ຄິວນະ. ອອກແລ້ວ ອອກແລ້ວ. ໂດຍ. ໂອເຄ. ໂດຍ. ຕອນເຊົ້າຕື່ນຈັກໂມງແຕ່ເກົ່າ? ເຮົາກໍຕື່ນເຊົ້ານີ້ເຕີບ. ຈັກໂມງ? ມີໂມງຢູ່ລະວະ ດຽວນີ້ຕື່ນຈັກໂມງແຕ່ເກົ່າ? ມື້ເອົາ ເຮົາຕື່ນ 5-6 ໂມງນີ້. ແຕ່ມືດຊຸ້ມພີ້. ນອນຈັກໂມງ ນອນຫຼັບຈັກໂມງລະ? ນອນ ເຮົານອນ ຄັນມື້ໃດວິນອນ ເຮົາກໍນອນພ້ອມເພິ່ນເລີຍ. ຈື່ບໍ່ນອນຈັກໂມງລະ? ບໍ່ຈື່ຊະ. ມື້ໃດວິຫຼັບ ເຮົາກໍນອນເລີຍ. ໂອ້ ແຕ່ວ່າຊ່າງເພິ່ນກໍຊິບໍ່ມາແຕ່ເຊົ້າປານນັ້ນດອກ ຊ່າງເພິ່ນກໍໄດ້ ກໍຊິ ໂອ້ ມັນກໍຊິປະມານ 7-8 ໂມງພຸ້ນແຫຼະ ຫາເຂົ້າຢູ່ເພິ່ນກິນກໍທັນຢູ່ດອກ ໜຶ້ງເຂົ້າ. ແຕ່ວ່າອ້າຍກໍບອກເພິ່ນແລ້ວລະ ໃຫ້ເພິ່ນອັນນີ້ມາ ໃຫ້ເພິ່ນຫາມາ ໃຫ້ເພິ່ນຫາແນວຢູ່ແນວກິນມາ. ປ້າ ລຸກແຮງອີ່ຫຼີ. ຮະ ລຸກແຮງອີ່ຫຼີ. ຄືເອົາໃສ່ຫຼາຍມັນແຮງລຸກແຮງໄດ໋ບໍ? ນັ່ງລົງ ກ້ອງອ້າຍບໍ່ເຫັນ ກ້ອງມັນຕ່ຳ. ໂອ້ ລົດກະ ນົກວືນໆ. ຟັງອ້າຍຊິຖາມ ໂອ້ໂທ້ ມີພີ່ນ້ອງຫຼາຍຄູ່ຫຼາຍຄົນນີ້ ໃນແຟນເພຈນີ້ເພິ່ນຖາມມາຫຼາຍແຮງ ພີ່ນ້ອງ ເປັນພັນໆຄອມເມັນເນາະ ເພິ່ນສົ່ງມາ ຖາມວ່ານ້ອງສາຍຟ້ານີ້ ພໍ່ແມ່ນ້ອງສາຍຟ້າໄປໃສ? ບອກເພິ່ນເບິ່ງດູຫາ. ໄປໄທແລ້ວ. ແມ່ເຈົ້າໄປໃສ? ໄປໄທ. ໄປເຮັດຫຍັງຢູ່ໄທ? ລາວໄປວັດ ລາວໄປຫາຂາຍດອກໄມ້. ໄປເຮັດງານຂາຍດອກໄມ້. ໂດຍ. ແຕ່ກີ້ຄືວ່າໄປເຮັດງານວິກ ບໍ່ແມ່ນບໍ່? ຢ່າແລ້ວ. ໄປຂາຍດອກໄມ້ຢູ່ໃສ? ຢູ່ໂຄລາດ. ຂາຍດອກໄມ້ຕາມສີ່ແຍກໄຟແດງນັ້ນບໍ່ຈັກບໍ່? ລາວຂາຍຕາມວັດ. ຂາຍຕາມວັດ. ໂດຍ. ພໍ່ຫັ້ນນະ ລາວໄປອອກເຮືອ. ພໍ່ເຈົ້າລົງທະເລ? ໂດຍ. ເອົ້າ ຢູ່ຈັງຫວັດຫຍັງດຽວນີ້? ໂຄລາດ. ໂຄລາດ ໂຄລາດມີທະເລບໍ່ຫື? ບໍ່ແມ່ນນະ ລະຍອງ. ລະຍອງ ໂອ້ ວ່າໃກ້ໆ. ອ່ະ ແຕ່ກີ້ນັ້ນລາວຢູ່ໂຄລາດເນາະ ລາວວ່າແຕ່ກີ້ເນາະ. ດຽວໄດ້ເອົາແນວນີ້ກ່ອນ. ພໍ່ແທ້ໆເຈົ້າໄປໃສ? ບອກພີ່ນ້ອງປ້າລຸງເພິ່ນແດ່ ເພິ່ນຢາກ ລາວຢູ່ພັງໂຮ. ຢູ່ບ້ານຫຍັງເກາະ? ພັງໂຮ. ພັງໂຮ. ໂດຍ. ພັງໂຮ ຫຼື ທ່າໂຮ? ພັງໂຮ. ພັງໂຮ. ໂດຍ. ຢູ່ນີ້? ໂດຍ. ເຂົ້າໄປພຸ້ນຫຼືໄປພີ້? ເຂົ້າ ມັນມີທາງໄປ. ພໍ່ກັບແມ່ເຈົ້າເລີກກັນ? ໂດຍ. ແຍກກັນ. ໂດຍ. ແລ້ວພໍ່ມີເມຍໃໝ່ແລ້ວບໍ່ຕອນນີ້? ຍັງ. ຍັງຢູ່. ໂດຍ. ແລະລູກລາວນັ້ນມີບໍ່? ອ້າຍນ້ອງເຈົ້າຢູ່ນຳລາວບໍ່ມີ? ມາຢູ່ນຳແມ່ເບິດເລີຍແມ່ນບໍ່? ໂດຍ. ແມ່ເຈົ້າໄດ້ລູກຈັກຄົນ? ສີ່. ສີ່ຄົນ. ໂດຍ. ແລ້ວມາຢູ່ນຳກັນເບິດເລີຍ? ໂດຍ. ແລະເລີກຈັກປີແລ້ວ ເຈົ້າຈື່ບໍ່? ລືມ. ລືມແຫຼະ. ແລ້ວບັດນີ້ລະແມ່ເຈົ້ານະເອົາຜົວໃໝ່ເນາະ? ໂດຍ. ແລ້ວໄປຢູ່ນຳພໍ່ຢູ່ໄທ? ໂດຍ. ໄປເຮັດງານຢູ່ລະຍອງ? ໂດຍ. ຕອນລາວຢູ່ໂຄລາດ ຕອນນັ້ນຢູ່ໂຄລາດ ຕອນລາວໄປຕອນອິດນະ. ແລະເພິ່ນໄດ້ເງິນເດືອນເທົ່າໃດອັນນີ້? ຄູ່ມື້ນີ້ຂາຍເອງບໍ່ ຫຼືວ່າຈັ່ງໃດ? ຂາຍເອງ. ນ້ອງນ້ອຍເຈົ້າສອງຄົນຫັ້ນເດ? ເພິ່ນໄປຍັງຕຸ້ຍອັນນີ້. ຕຸ້ຍ ຊ່ຳອ້າຍຢູ່ບໍ່? ໂອ້ ຕຸ້ຍອີ່ຫຼີ. ບໍ່? ໂດຍ. ເຫັນເພິ່ນໂທມາຫາເຮົາ. ເພິ່ນໂທມາຫາເຈົ້າ ໄດ້ເຟສເພິ່ນແລ້ວ ໄດ້ເຟສກັນແລ້ວ. ໂດຍ. ເຮົາຂໍເປັນເພື່ອນເພິ່ນ ແລະແມ່ຮັບ. ຄົນໃດຕຸ້ຍ? ນ້ອງໂຕ ບັກຜູ້ຊາຍນະ. ໂດຍ. ລູກຫຼານນ້ອຍຕຸ້ຍແຮງ. ຕຸ້ຍແຮງ. ໂດຍ ໄປແຕ່ວັດ. ຕຸ້ຍເຕ້ຍໆບໍ່? ໂດຍ. ນີ້ ມັນເວົ້າເປັນນະພີ່ນ້ອງ ບັກນ້ອຍໆນະ. ເບົາລີມານີ້ເພິ່ນເວົ້າສຽງແຈ້ວໆ ແຕ່ກໍເວົ້າໄປຕາມເພງເພິ່ນນັ້ນແຫຼະ ຕາມພາສາເພິ່ນນັ້ນແຫຼະ ເວົ້າໄປຕາມພາສາເດັກນ້ອຍຫັ້ນແຫຼະ ເວົ້າເປັນແຮງ. ໂອ້ ໄປຢູ່ລະຍອງລະຕິ ດຽວນີ້ຕິ. ເພິ່ນເວົ້ານຳເຈົ້າຍາມໃດຊິມາ? ໄຖນາ. ປີໜ້າ? ໂດຍ. ກໍປີໜ້າພຸ້ນແຫຼະເນາະ. ໂດຍ. ມາແທ້ບໍ່ ຫຼືວ່າຈັ່ງໃດ? ເພິ່ນເວົ້າມາໄຖນາ ເພິ່ນກໍກັບ. ມາໄຖນາແລ້ວກໍກັບໄປອີກ? ໂດຍ. ໂອ້ ມັນກໍຊ່ຳເຈົ້າກໍຢູ່ສອງຄົນນີ້ກໍມາໄຖນາໄວ້ນີ້. ໂດຍ. ໃຫ້ຄົນອື່ນໄຖກໍໄດ້ດອກ ອ້າຍວ່ານາຊື່ໆ ນາດຳແປດເກົ້າໄຮ່ນີ້. ໂດຍ. ຄືວ່າລາວກໍຢາກມາຢ້ຽມຄືເຈົ້າບໍ່? ໂດຍ. ມັນໄປເຫິງແລ້ວເນາະ ກໍບໍ່ຕິແລ້ວພີ່ນ້ອງເອີຍ. ຄັນສົມມຸດວ່າມາໄຖນາຊື່ໆນີ້ ມັນກະບໍ່ວ່າຕິ. ລາວຊິ 2 ເດືອນ ເດືອນໜຶ່ງແລ້ວກັບ. ຊິມາຢ້ຽມເຈົ້າປະມານເດືອນໜຶ່ງກັບເມືອ. ບໍ່ໄດ້ມີເພິ່ນຄືຍັງບໍ່ທັນກາບເນາະ. ກະຢ່າເພິ່ນດອກ ແລະອັນແມ່ເຈົ້າຫັ້ນກໍຍັງບໍ່ໄດ້ແຕ່ງງານແນ່ເນາະ ກັບພໍ່ເຈົ້າເນາະ ຍັງຢູ່ນຳກັນຊື່ໆເນາະ. ພີ່ນ້ອງເອີຍ ຄືພີ່ນ້ອງເພິ່ນຖາມມາຫຼາຍແຮງ ພໍ່ໄປໃສ ແມ່ໄປໃສ ພໍ່ແມ່ເພິ່ນມີບໍ່? ບໍລິຖ່າຍຄລິບລົງໄປ ພີ່ນ້ອງ ໃນແຟນເພຈກໍຫຼາຍ ໃນຢູທູບກໍ ສ່ວນຫຼາຍໃນຢູທູບພີ່ນ້ອງກໍພໍຮູ້ຈັກແດ່ ແຕ່ວ່າໃນແຟນເພຈນີ້ຫຼາຍແຮງ ພີ່ນ້ອງເພິ່ນບໍ່ຮູ້ຈັກຫັ້ນນະ. ແລ້ວບັດນີ້ແຫຼະກໍຊິມາຕອບໃຫ້ພີ່ໃຫ້ນ້ອງເນາະ ນັ່ງຄຸຍກັບນ້ອງເພິ່ນນີ້ແຫຼະ ຢູ່ທົ່ງໄຮ່ທົ່ງນານີ້ ພີ່ນ້ອງເອີຍ. ກໍຕອນນີ້ແມ່ນ້ອງຢູ່ລະຍອງ ພີ່ນ້ອງເອີຍ ເພິ່ນໄດ້ຜົວໃໝ່ ຜົວໃໝ່ເປັນຄົນຈັງຫວັດໂຄລາດບໍ່? ໂດຍ. ໂຄລາດບ້ານເຮົານີ້ແຫຼະ ໄປຢູ່ ພາກັນໄປເຮັດວຽກຢູ່ລະຍອງ. ເອື້ອຍນ້ອງລາວຢູ່ພຸ້ນ. ເອື້ອຍນ້ອງພໍ່ເຈົ້າຫາ ເອື້ອຍນ້ອງຜົວລາວຫາ. ໂດຍ. ໂອ້ ໄປຢູ່ພຸ້ນແລ້ວໄປ. ຄັນວ່າແມ່ເຈົ້າຝາກເງິນ ເພິ່ນຍັງບໍ່ທັນຝາກມາໃຫ້ຈັກເທື່ອບໍ່? ບໍ່ ບໍ່ເຄີຍເລີຍ. ລາວກໍຊິບໍ່ກຸ້ມລາວເອງນີ້ນະ ໃຫ້ເບິ່ງບໍ່? ໂດຍ. ເງິນເຕີມເນັດກໍຍັງບໍ່ມີ. ວ່ານ້ອງກໍສອງຄົນແຫຼະຕິ? ໂດຍ. ເຂົາກິນແຕ່ຂະໜົມຈຸນະ. ກຳລັງກິນເກັ່ງແນ່ຫັ້ນເນາະ. ໂດຍ. ກິນແຕ່ຂະໜົມ. ແມ່ເຈົ້າໄປຫຼາຍເດືອນແນ່ເນາະຫຳເນາະ. ໂດຍ. ນັ່ງໂລດ ນັ່ງຄືອ້າຍນີ້ ນັ່ງລົງໂລດນີ້ ບໍ່ເປັນຫຍັງ. ເອົ້າ ແລ້ວບັດອ້າຍຖາມແດ່ ເວລາແມ່ເຈົ້າບໍ່ຝາກເງິນມາໃຫ້ ເພິ່ນກໍໄປຫຼາຍເດືອນແລ້ວ ເຈົ້າເອົາເງິນໃສໃຊ້ ຄືອ້າຍບໍ່ທັນໄດ້ເຂົ້າມາຫາເຈົ້ານີ້? ຕໍ່ ເຮົາກໍບໍ່ມີ. ຄັນເຈົ້າຢາກຊື້ຈຳເປັນເດ້ ເຈົ້າເອົາໃສຊື້ບັດນີ້? ມີແຕ່ໄປຕິດໜີ້. ໄປຕິດໜີ້ເອົາ. ອັນຕິດໜີ້ຊິຫາໃສໃຊ້ໃຫ້ເພິ່ນບັດນີ້? ໂອ້. ຊ່ອງທາງຫາເງິນເຈົ້າມັນເປັນແນວໃດຫາ? ເຮັດແນວໃດຈັ່ງຊິຫາເງິນໄດ້ຫັ້ນນະ? ມີແຕ່ຕັດອ້ອຍກັບກ່ຽວເຂົ້າ. ກ່ຽວເຂົ້າຮັບຈ້າງນີ້? ໂດຍ. ຮັບຈ້າງປ້າລຸງຄືອ້າຍເຈົ້າໄປນີ້? ໂດຍ. ພໍໄດ້ປະມານນັ້ນບໍ່? ຕັດອ້ອຍຢູ່ໃສ ຄັນຕັດອ້ອຍ? ນາເຂົ້າອ້ອຍຍັງບໍ່ທັນ. ມີບໍ່ທາງນີ້? ມີ. ເພິ່ນຈ້າງ. ອ້ອຍລຸງກໍມີ. ອ້ອຍລຸງກໍມີ. ໂດຍ. ອ້ອຍລຸງຂ້າງວັດຫັ້ນເດ້ ອ້ອຍລຸງໜອມຫັ້ນເດ້ ອັນນັ້ນອ້ອຍລາວ. ຕົວອ້ອຍທີ່ອ້າຍຍ່າງໄປໃນຫ້ອງໄຟຕົວນີ້ ຕົວອ້າຍຍ່າງໄປຫາໃນໂຮມເພິ່ນ ໃນໂຮມບ້ານນີ້ ມັນມີ ຄືມີສວນອ້ອຍອັນໜຶ່ງຢູ່. ອ້ອຍເຂົາໄປ ອ້ອຍເຮົາບໍ່ຮູ້ ອ້ອຍຄົນໃນບ້ານແຫຼະ. ເພິ່ນຈ້າງແບບໃດ? ຄັນສົມມຸດວ່າເພິ່ນຈ້າງເຈົ້າ ອັນ ເຮົາກໍບໍ່ຮູ້ ຈ້າງເປັນມັດ. ເຈົ້າເຄີຍໄປບໍ່ລະ ຫຼືໄປແຕ່ອ້າຍ? ສ່ຳເຈົ້ານີ້ເພິ່ນເອົາບໍ່? ຕັດເປັນແລ້ວ. ຕັດເປັນຢູ່. ຕັດເປັນມັດບໍ່ຫຳ? ໂດຍ. ມັດແບບໃດບັດນີ້ເພິ່ນຈ້າງ? ແລ້ວແຕ່ປີບໍ່? ປີນັ້ນສ່ຳນີ້ ປີນີ້ສ່ຳນີ້ບໍ່ ຫຼືວ່າຈັ່ງໃດ? ໂດຍ. ຈ້າງບໍ່ສ່ຳກັນ. ໂດຍ. ຈະມັດລະ 2000 ຕິປີນີ້. ປີນີ້ຊິແພງກວ່າບໍ່? ປີກາຍນີ້ເທົ່າໃດ? ໄປຢູ່ບໍ່ປີກາຍນີ້? ປີກາຍນີ້ມັດລະພັນ. ຄືນ້ອງເພິ່ນວ່າປີນີ້ນີ້ຍັງບໍ່ທັນຈັກຫັ້ນນະ ຄວາມໝາຍວ່າ ແຕ່ວ່າປີກາຍນີ້ນະມັດລະພັນກີບວ່າຊັ້ນດອກ. ປາດໂທ້ ຖືກແຮງເລີຍ. ຈັກລຳຈັ່ງໄດ້ມັດໜຶ່ງ? ມັນກໍລືມແລ້ວ. 10 ບໍ່ ຫຼື 20? 10 ຕິ 20 ແລ້ວເນາະ ເຮົາບໍ່ 22 ລຳ. 22 ລຳ. ປາດໂທ້. ຕົ້ນອ້ອຍມັນມີຕົ້ນເປັນລຳເປັນລຳເດ້ພີ່ນ້ອງ. ເຮົາ ເບົາຫຼີກໍ ເພາະວ່າເຮົາ ມັນຕ້ອງຕັດລຳໜຶ່ງຫັ້ນນະ ມັນຕັດຈັກລຳຈັ່ງຊິໄດ້ມັດໜຶ່ງຫັ້ນນະ ເວົ້າຜິດເລີຍ. ກໍເລີຍວ່າຖາມນ້ອງເພິ່ນວ່າມັນເປັນແນວໃດແທ້. ກໍບໍ່ງ່າຍເດ້ ຄືຊິໄດ້ຫາເງິນ 100 ມັດກໍຈັ່ງໄດ້ແສນໜຶ່ງ. ເບິດມື້ເຈົ້າໄດ້ຈັກລຳ? ເອົາແຕ່ສາມລຳນະ. ເບິດມື້ໄດ້ແຕ່ສາມລຳ. ເອົາມື້ກໍໄດ້ສອງສາມມັດນະ. ໂອ້ໂຫ ເມື່ອຍ. ສອງສາມມັດມັນຊິໄດ້ມາໄດ້ຮອດບໍ່ 10 ພັນ? ໄປກັບແມ່ຊີ້ບໍ່? ໄປ ອ້າຍແດ່. ຄືຄັນເພິ່ນຈ້າງກ່ຽວເຂົ້າ ເພິ່ນ ແມ່ນໄປ ຄັນແມ່ເຮົາຢູ່ເລີຍ ເຮົາມີແຕ່ເຝົ້າເຮືອນ ເອົານ້ອງ. ໂດຍ ແຕ່ພໍ່ ມີແຕ່ພໍ່ໄປ ຄັນລາວຢູ່ເຮືອນ. ປີກາຍເຮົາໄປຢູ່ ປີກາຍ. ບໍ່? ໂດຍ ປີກາຍແມ່ເຮົາໄປ ປີກາຍແລ້ວກໍໄປ. ໂອ້ຍ ເຈັບຫຼັງນີ້. ຄັນກ່ຽວເຂົ້າລະເພິ່ນເອົາຊ່ຳເຈົ້ານີ້ ບໍ່ເອົາໄດ້ ໜ້ອຍໂພດ ອ້າຍວ່າ ອາຍຸຍັງ 8-9 ປີໜຶ່ງ ເອົາກໍເອົາບໍ່ແພງນະ. ຄັນຊິເອົາໄດ້ກໍໃຫ້ເບິ່ງ ຈ້າງບໍ່ແພງນະ ພີ່ນ້ອງເອີຍ ເວົ້າແລ້ວກໍໄດ້. ເບິ່ງຫາມນີ້ອາຍຸ 9 ປີເນາະ. ມື້ໃດວັນເກີດເຈົ້າ? ບໍ່ຈື່ບໍ່? ຕ້ອງມີມື້ເກີດມື້ນັ້ນເດ້. ຄົນເຮົານີ້ຈັກແຕ່ມື້ເກີດ ບໍ່ຈັກມື້ຕາຍ ພີ່ນ້ອງເອີຍ. ຄິດຮອດນ້ອງຄົນໃດແຮງກວ່າໝູ່? ບໍ່ຄິດຮອດປານໃດ. ຮະ? ບໍ່ຄິດຮອດປານໃດ. ບໍ່ໄດ້ຄິດຮອດປານໃດ? ໂດຍ. ເປັນຫຍັງຈັ່ງບໍ່ຄິດຮອດປານໃດ? ໂອ້ ໄດ້ໂທຫາກັນຢູ່? ໂດຍ. ບັກຫຳນ້ອຍນະກັບອີນ້ອຍ ຄິດຮອດໃຜແຮງກວ່າໝູ່? ຄິດຮອດບັກນ້ອຍ. ຄິດຮອດບັກນ້ອຍນະ? ໄວ້ ມັນເວົ້າເປັນບໍ່? ເອື້ອຍອີນັ້ນມັນໄດ້ແພ້ເບິດ. ບໍ່ ອີນ້ອຍນະ ແພ້ໝູ່ບໍ່? ມັນ ບັກນ້ອຍ ແພ້ອີເອື້ອຍ. ອໍ ມັນໄດ້ແພ້. ບັກ ຈະອີຫຍັງ ອີຫຍັງນ້ອງເຈົ້ານະ? ຫວານເຢັນ. ເຜົາຄວັນໄຟຊື່ນີ້ແຫຼະ ມານັ່ງຢູ່ບັນຍາກາດມັນດີ. ອັນບັກຫຳນ້ອຍນັ້ນແມ່ນວ່າ ອັນ ມັນແພ້ເອື້ອຍເບິດເລີຍນະບໍ່? ມັນແພ້ເອື້ອຍຄົນດຽວຫັ້ນແຫຼະ ມັນເກັ່ງ ມັນຄັນຕີມັນກ່ອນ ມັນໃສ່ຄັນບໍ່ໄດ້ເດ້. ເກັ່ງອີ່ຫຼີ. ເກີນ ໃສ່ກັນພອຍມັນເຮັດ ໃສ່ກັນພອຍເລີຍ. ວິກັນກ່ອນເລີຍ. ເວົ້າຈ່ອຍໆ ຜູ້ນັ້ນນະ. ປ້າ ບໍ່ລີມາມື້ແລກ ໂທລະສັບເຈົ້າຫຼາຍອີ່ຫຼີ ເພິ່ນວ່າ. ຈື່ຢູ່ບໍ່? ຢູ່ຫັ້ນເດ້ ຢູ່ຫາມາຕອນນະ ໂທລະສັບເຈົ້າຫຼາຍອີ່ຫຼີ ເພິ່ນ. ອ້າຍຖາມແດ່ ສົມມຸດອ້າຍເຮັດເຮືອນແລ້ວນີ້ ແມ່ເຈົ້າຊິມາຢູ່ນຳບໍ່ ຫຼືວ່າເພິ່ນຊິຢູ່ກັບພໍ່ຢູ່ໄທເລີຍ? ດຽວເພິ່ນ ເພິ່ນເວົ້າໄດ້ເງິນອີກກ່ອນ ເພິ່ນຈັ່ງຊິມາກໍ່ອີກ. ເພິ່ນຫາເງິນມາກໍ່ອີກ. ເພິ່ນວ່າ ບາງທີກໍບໍ່ແນ່ບໍ່? ທີ່ເພິ່ນອາດຈະໃຊ້ຊີວິດຢູ່ໄທເລີຍກໍມີ. ຫຼືອາດເພິ່ນຊິອາດຈະທ່ຽວມາຢາມເຈົ້າ. ອາດຈະແນວໃດກໍຍັງເວົ້າບໍ່ໄດ້ນະ ນ້ອງເພິ່ນກໍໄດ້. ແຕ່ຄວາມໝາຍລາວວ່າ ຄັນວ່າມີເງິນແລ້ວ ກໍຈັ່ງຊິຫາແນວເກາະແນວຫຍັງ ເຮັດເຮືອນຄົວເຮືອນຫຍັງໄປ. ໂດຍ ລາວຊິເກາະເອົາບ່ອນເປັນເດີ່ນ ບ່ອນອັນນີ້ປູກຜັກບົ້ງຫັ້ນແຫຼະ. ແນວມັນ ມັນກໍຕ້ອງມີເຮືອນຄົວ ໝ່ອງຈອດລົດຈອດລາງຫັ້ນແຫຼະ. ແຕ່ວ່າຕອນນີ້ນະ ເອົາໝ່ອງເຈົ້າເຊົາກ່ອນ ເຈົ້າພັກເຈົ້າເຊົາກ່ອນ ມັນຈັ່ງສຳຄັນ. ໂອ້ ລົດ ເອົາ ພີ່ນ້ອງເອີຍ ສະຫຼຸບສັ້ນໆເລີຍ ຄືແມ່ບັກຫຳນີ້ເພິ່ນໄປໄດ້ຜົວໃໝ່ຢູ່ຝັ່ງໄທ ແລະພໍ່ລາວນັ້ນບໍ່ໄດ້ເອົາເມຍໃໝ່ເນາະ. ບາງມື້ລາວກໍມາຫາຢູ່ຕິ? ໂດຍ ກໍມາແວ່ຫາ. ດົນໆ ລາວມາເທື່ອໜຶ່ງ. ດົນໆ ມາເທື່ອໜຶ່ງ. ໂດຍ. ລາວເຖົ້າບໍ່ພໍ່ເຈົ້າ? ເຮົາ ຊ່ຳບໍ່ ບໍ່ຍາວນີ້? ລາວສູງຊ່ຳແບບ ສູງຊ່ຳບໍ່ຍາວແຫຼະ. ສູງຄືບໍ່ຍາວ. ໂດຍ. ໃຜຫຼໍ່ກວ່າກັນ ລາວກັບບໍ່ຍາວ? ບໍ່ຍາວ. ບໍ່ຍາວຫຼໍ່ກວ່າ. ຮະ? ເອົາເງິນບໍ່ລະ? ຈົນບິເຜົາກອງໄຟ. ລາວບໍ່ເອົາເມຍເນາະ. ແຕ່ວ່າໄດ້ຍິນນ້ອງບຸນທະວີວ່າ ພໍ່ແທ້ໆນັ້ນແພງ ແພງພຸ້ນ ແພງແຮງວ່າຊັ້ນ. ແພງສາຍຟ້າ. ແຕ່ວ່າລູກທັງສີ່ຄົນນັ້ນກໍແມ່ນລູກລາວເບິດເລີຍເນາະ. ພີ່ນ້ອງ ແມ່ລາວກໍເປັນແມ່ລ້ຽງດ່ຽວ ລ້ຽງລູກສີ່ຄົນ ບັດນີ້ກໍຍັງໂຊກດີໄດ້ຜົວ ຜົວຄົນໄທລາວກໍໄດ້. ຈັກເພິ່ນໄປພໍ້ກັນແນວໃດ? ໃນເຟສ. ພໍ່ເຈົ້ານະເພິ່ນກໍມີເມຍບໍ່? ມີ ເຄີຍມີ. ໂດຍ. ລາວມີລູກບໍ່? ບໍ່ ເຮົາກໍບໍ່. ແຕ່ວ່າລາວເຄີຍມີເມຍ. ໂດຍ. ພໍ່ຮ້າງກັບແມ່ຮ້າງມາເອົາກັນນະ ທ່ານຜູ້ຊົມ. ປະ ໂອເຄ ບໍລີ ຂໍໂຕຈົບຄລິບ ປິດຄລິບເດີນທາງກ່ອນ. ບັດນີ້ມານັ່ງຄຸຍນຳບັກຫຳເພິ່ນເນາະ ບັນຍາກາດຢູ່ທົ່ງນາເດີພີ່ນ້ອງເດີ ຖາມໄຖ່ເລື່ອງລາວຕ່າງໆ ພໍ່ແມ່ພີ່ນ້ອງຖາມມາຫຼາຍແຮງເນາະ ເຂດນ້ອງ ຜັກບົ້ງແດງ ເຂດສາຍຟ້າເຮົານີ້ ຖາມວ່າພໍ່ແມ່ນ້ອງເພິ່ນຢູ່ໃສຈັ່ງໃດ ສະຫຼຸບບໍລີກໍຫາກໍຮູ້ຄືກັນໄດ໋ນີ້ ພໍ່ແມ່ນ້ອງເພິ່ນໄປຢູ່ລະຍອງ ບໍ່ຈັກເທື່ອເນາະ. ເພິ່ນໄປເຮັດວຽກຢູ່ພຸ້ນ ພໍ່ລົງທະເລ ຊິເປັນຊາວປະມົງບໍ່ ຫາປາບໍ່ ປາຫາກຸ້ງ ຫາອາຫານທະເລບໍ່ ຂີ່ອອກເຮືອ ອອກເຮືອນັ້ນແຫຼະ ອອກເຮືອກໍໄປຫາປາ ໂດຍ ຫາກຸ້ງບໍ່ ຫາປາໝຶກບໍ່ ຫຍັງກໍຈັ່ງວ່າກັນ. ຊາວປະມົງເດ້ ແມ່ຂາຍດອກໄມ້ຕາມວັດວ່າຊັ້ນ. ມື້ວ່າ ມື້ເຊົ້ານີ້ລາວໄປ ເຊົ້ານີ້ມີບຸນ. ຂາຍຕາມງານຕາມຫຍັງນະ ວັນພະວັນສິນນະ ນີ້ບໍ່? ໂດຍ ຈັ່ງຊິຂາຍໄດ້ ອ້າຍເບິ່ງນີ້ ບຸນເຊົ້າ ບັກຫຳນ້ອຍໄປນຳກັນ. ໂດຍ ໄປຫຼິ້ນໃນວັດຫາສອງຄົນຄັບ. ເພິ່ນໄດ້ເງິນໄດ້ໄປວັດກັນ ບໍ່? ຫຼວງປູ່ເອົາເງິນໃຫ້ ບໍ່? ໂດຍ ໄປວັດນະ. ໄປແລ້ວຈັ່ງວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ ສະບາຍດີ ຢູ່ດີມີແຮງ ຂໍໂຕເດີນທາງກັບບ້ານກ່ອນ ມື້ໜ້າມື້ໃນກໍຈັ່ງວ່າກັນເນາະ ຊິມາຫານ້ອງໆເພິ່ນໃໝ່ ສະບາຍດີ ບາຍບາຍ. ໄປອາບນ້ຳນຳເດີ ທຳຄວາມສະອາດ. ໂອເຄ ຮຶບ ໂອ້ ແປນໝົດເລີຍ ຫຍ້າຈົນແປນໝົດແລ້ວນີ້ ມັນຈັ່ງບໍ່ຫົກບໍ່ເຫືອໄປເລີຍ. ນັ່ງຈົນມຶນໃນກໍໄດ້. ທີ່ເທີ ໄປໆ ພີ່ນ້ອງ ຢູ່ດີມີແຮງ.